ຄັບ ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ພົບພໍ້ກັບບ່າວສົມໝາຍເນາະ, ບ່າວສົມໝາຍໄດ້ມາກັບມາອີກຄັ້ງໜຶ່ງເນາະພີ່ນ້ອງ ຢູ່ທີ່ຫ້າແຍກລາດພ້າວນັ້ນເອງເນາະພີ່ນ້ອງເນາະ. ມາເບິ່ງມາຊົມວ່າຖະໜົນຫົນທາງປະເທດໄທແຕກຕ່າງກັນບໍ່ກັບປະເທດເພື່ອນບ້ານເນາະພີ່ນ້ອງ. ດຽວບ່າວສົມໝາຍພາໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງເນາະ. ໄປ ໄປເບິ່ງນຳກັນເລີຍ. ເຈົ້າມີຕາເບິ່ງບໍ່ນີ້? ອັນອ້າຍ ຄັນເສັ້ນທາງຍັງເປັນແບບນີ້ນະ ຂ້ອຍຈະບໍ່ໄດ້ຜົວໃດ໋. ກໍຄືຂ້ອຍຈະບໍ່ມີຜູ້ບ່າວມາຫາຂ້ອຍຫັ້ນນະ ເພາະມັນເສັ້ນທາງແບບ ພວກຂ້າຈະບໍ່ຍອມໃຫ້ກຸ່ມກ້ອນບຸກຄົນທີ່ອອກມາກະແທກແດກດັນ ເວົ້າວ່າເກີນຄວາມເປັນຈິງ. ດັ່ງຮູບທີ່ພວກເຮົາຂຶ້ນສອງຄົນນີ້ເນາະ ກ່າວເວົ້າເນາະ. ພວກຂ້າກໍຄິດວ່າຈະບໍ່ອອກມາເວົ້າແລ້ວກະແທກແດກດັນເນາະ ເພາະວ່າເຫັນເພິ່ນເວົ້າບາງອັນ ພວກຂ້າກໍໂອເຄ ຍິນດີຊົມເຊີຍ ແຕ່ວ່າບາງຂໍ້ມູນກໍເກີນ ເອົາປະຫວັດຕິສາດມາເວົ້າ ເອົາຄະນະກຳນຳມາຍົກ ເອົາບັນຫາໃນບ້ານເມືອງທີ່ທຸກປະເທດ ທຸກມຸມໂລກ ທຸກບໍລິບົດໃນການໃຊ້ຊີວິດ ມັນກໍຕ້ອງມີບັນຫາກັນຢູ່ແລ້ວ. ບໍ່ມີຊາດໃດ ບ້ານໃດ ເມືອງໃດຈະບໍ່ມີການອ່ອນດ້ອຍ. ບໍ່ເຂົ້າໃຈວ່າບ້ານມື້ນີ້ເມືອງນີ້ ຄະນະທຸກຄົນທີ່ຢູ່ຮ່ວມກັນໃນຖານະຄົນລາວນະ ເພາະວ່າພວກທ່ານສອງຄົນນີ້ເວົ້າວ່າຄົນລາວນະ ຄົນລາວກ່ຽວກັບໂຕພວກຂ້າເອງນີ້ ຄົນລາວມັນຕ້ອງກິນຫອມດອກຈຳປາ ເຂົ້າໜຽວ ເພງລາວ ສຽງແຄນ ແລະ ມີວັດທະນະທຳ ແລະ ມີສິ່ງທີ່ດີງາມ ຄືຄວາມລະອຽດອ່ອນ ຄືການອ່ອນນ້ອມຖ່ອມໂຕ ຄົນລາວ. ເພິ່ນມີແຕ່ວ່າປະເທດໄທນີ້ ປະເທດກຳລັງພັດທະນາເນາະພີ່ນ້ອງ, ເພິ່ນກຳລັງພັດທະນາເດ້ພີ່ນ້ອງ, ບໍ່ແມ່ນປະເທດທີ່ວ່າພັດທະນາແລ້ວເນາະ, ພົ້ນທຸກແລ້ວ ຈະເລີນແລ້ວ. ໃຫ້ເບິ່ງໃຫ້ຊົມນຳກັນເນາະພີ່ນ້ອງ ວ່າມີຫຼາກຫຼາຍ ຫຼາຍຢ່າງຫຼາຍມຸມເນາະ. ເບິ່ງເອົານີ້ ວ່າສົມໝາຍເວົ້າເອົາບໍ່? ຖະໜົນທີ່ວ່າສວຍທີ່ສຸດເນາະ. ນີ້ ໂອ້ໂຫ ພີ່ນ້ອງເອີຍ ພີ່ນ້ອງເອີຍ ມາເບິ່ງມາຊົມນຳກັນເດີ ວ່າບ່າວສົມໝາຍເວົ້າເອົາບໍ່? ມີແຕ່ຖະໜົນງາມໆເນາະພີ່ນ້ອງ. ປ້າ ບ່າວສົມໝາຍຍັງເຫັນແລ້ວຍັງຕື່ນເຕັ້ນຢູ່ບໍ່ເຊົາເນາະ. ນີ້ກໍຄືຈະເປັນແບບວ່າເຈົ້າໜ້າທີ່ເພິ່ນມາເຮັດມາສ້າງມາຫຍັງເນາະພີ່ນ້ອງເນາະ. ເພິ່ນມາແບບວ່າຕົກຫັກສ້ອມແຊມຫຍັງບໍ່ໄດ້ເນາະ, ຄືວ່າເພສະດຸດນິດໜຶ່ງນີ້ ຄືເພິ່ນຊິມາສ້າງມາແປງມາເຮັດໃໝ່ໝົດເລີຍເນາະພີ່ນ້ອງ. ນີ້ ໂອ້ໂຫ ສຸດຍອດອະລັງການ. ເພາະວ່າເພິ່ນບໍ່ປ່ອຍໃຫ້ຖະໜົນຫັກຖະໜົນເພ ເພາະວ່າໃຫ້ຫຼັງຄາຮົ່ວຫຼັງຄາຊຶມເນາະພີ່ນ້ອງ. ເພິ່ນເຮັດໃໝ່ເບິດເລີຍເດ້ພີ່ນ້ອງເດ້ ນີ້ເນາະ. ນີ້ ອັນນີ້ກໍຄືສະກາຍວອກເນາະພີ່ນ້ອງ. ອໍ ໂອ້ ຄວາມແຕກຕ່າງພີ່ນ້ອງເອີຍ. ນີ້ກໍຈະເປັນທາງດ່ວນເນາະພີ່ນ້ອງເນາະ, ທາງດ່ວນ ຫຼືວ່າຂຶ້ນທາງດ່ວນໄປທາງໃດອີກເນາະ. ແປກ ບໍ່ຈັກລົດໄຟຟ້າ ບໍ່ຈັກລົດຍົນ ລົດເມ ລົດຫຍັງກໍມີເບິດພີ່ນ້ອງເອີຍ. ນີ້ ຄວາມແຕກຕ່າງ ມັນແຕກຕ່າງກັນອີ່ຫຼີຫຼໍເນາະ ກັບປະເທດເພື່ອນບ້ານ. ທີ່ວ່າບ່າວສົມໝາຍບໍ່ໄດ້ອວຍເດ້ພີ່ນ້ອງເອີຍ, ອັນນີ້ຄືເວົ້າເລື່ອງຈິງເນາະ. ສິ່ງທີ່ບ່າວສົມໝາຍໄດ້ເຫັນ ບ່າວສົມໝາຍໄດ້ສຳຜັດ ກໍຄືນີ້ແຫຼະ ຖະໜົນງາມໆ ສວຍໆ ແບບນີ້. ບໍ່ໃຫ້ບ່າວສົມໝາຍວ່າ 100 ປີ ຫຼືວ່າ 90 ປີ 100 ປີ ຊິມີຖະໜົນແບບນີ້ບໍ່ເນາະພີ່ນ້ອງເນາະ. ຖະໜົນງາມໆ ແບບນີ້ ຢູ່ທີ່ປະເທດເພື່ອນບ້ານ ຫຼືວ່າຢູ່ທີ່ປະເທດບ່າວສົມໝາຍເນາະ, ຢູ່ບ້ານບ່າວສົມໝາຍເນາະ. ຄືຊິບໍ່ມີດອກ, ຊາດນີ້ກໍຊິບໍ່ມີ, ຊາດໜ້າກໍຊິບໍ່ມີເນາະ. ເພາະວ່າເພິ່ນພົ້ນທຸກແລ້ວເນາະ, ປະເທດເພິ່ນ ເພິ່ນເປັນປະເທດທີ່ພົ້ນທຸກແລ້ວ, ພັດທະນາແລ້ວ, ຈະເລີນເບິດແລ້ວເນາະ. ນີ້ ແຕ່ນີ້ເປັນປະເທດທີ່ວ່າ ຍັງບໍ່ທັນພັດທະນາ ແຕ່ວ່າຍັງບໍ່ທັນຈະເລີນແຫຼະ ຍັງບໍ່ທັນພົ້ນທຸກ. ແຕ່ບ່າວສົມໝາຍໄດ້ໄປເຫັນເນາະ ໂອ້ຍ ແມ້ແຕ່ທາງໄປເມືອງເນາະພີ່ນ້ອງ ຄືຖະໜົນປະເທດໄທນີ້ເພິ່ນປູຄອນກຣີດເນາະ ປູຄອນກຣີດເນາະພີ່ນ້ອງເນາະ ແຕ່ຖະໜົນເພື່ອນບ້ານ ຖະໜົນເຂົ້າໃນເມືອງ ເພິ່ນກໍປູຄືກັນເນາະພີ່ນ້ອງ ແຕ່ເພິ່ນປູເປັນໂຄນກຣີດເນາະພີ່ນ້ອງເນາະ ໂຄນກຣີດ ມີແຕ່ຝຸ່ນ ມີແຕ່ໂຄນ. ນີ້ຄືເພິ່ນປູຮຽບຮ້ອຍແລ້ວເນາະພີ່ນ້ອງ ເພິ່ນປູໃຫ້ພີ່ນ້ອງໄດ້ເດີນທາງແບບວ່າສະດວກປອດໄພເນາະພີ່ນ້ອງເນາະ. ນີ້ ໂອ້ ມີຫຼາຍເສັ້ນຫຼາຍສາຍແທ້ພີ່ນ້ອງ. ນີ້ຄືເບິ່ງລົດໄຟຟ້າ ສະບາຍແລ້ວພີ່ນ້ອງເອີຍ ເພື່ອນບ້ານເພິ່ນວ່າເນາະ ມີມະນຸດໃຫຍ່ເພິ່ນເວົ້າອອກມາເນາະວ່າ ສະບາຍແລ້ວ ຈະເລີນແລ້ວເນາະພີ່ນ້ອງເນາະ. ກໍແມ່ນຢູ່ ເພິ່ນສະບາຍຈະເລີນ ແຕ່ວ່າຄົນທີ່ທຸກກໍທຸກ ຄືບໍ່ໄປເບິ່ງແດ່ຢູ່ແຖວຊົນນະບົດແບບບ້ານນອກແບບນີ້ເນາະ ວ່າເພິ່ນພົ້ນທຸກແລ້ວບໍ່ ເພິ່ນຢູ່ຈັ່ງໃດກິນຈັ່ງໃດເນາະພີ່ນ້ອງ. ໂອ້ໂຫ ຄົນທີ່ເວົ້າວ່າພົ້ນທຸກແລ້ວ ຈະເລີນແລ້ວ ແມ່ນ ເຂົາພົ້ນທຸກແລ້ວ ຈະເລີນແລ້ວ ແຕ່ວ່າປະຊາຊົນຍັງບໍ່ທັນພົ້ນທຸກ ຍັງບໍ່ທັນຈະເລີນ ພີ່ນ້ອງເອີຍ. ນີ້ ເບິ່ງຖະໜົນປະເທດໄທເພິ່ນນີ້ ຄວາມຄິດຄວາມສາມາດຂອງເພິ່ນນີ້ ເພິ່ນສ້າງມາໄດ້ຈັ່ງໃດພີ່ນ້ອງ ຖະໜົນຫຼາຍໆເສັ້ນຫຼາຍໆສາຍ ໄຂວ້ກັນໄປມາແບບນີ້ເນາະ ແຍກໄປຫັ້ນແຍກໄປນີ້ ເພິ່ນຈະມີທາງ ເພິ່ນຈະມີແບບວ່າປ້າຍບອກເດ້ພີ່ນ້ອງ ໄປທາງໃດທາງໃດເນາະ. ອັນນີ້ກໍລັດຊະໂຍທິນ ລາດພ້າວ ດອນເມືອງເນາະພີ່ນ້ອງ ເພິ່ນຈະຂຽນບອກໄວ້ເບິດ ເຮົາຢາກໄປທາງໃດທາງໃດ ເຮົາເບິ່ງປ້າຍເອົາເນາະພີ່ນ້ອງ ບອກເພິ່ນໄປເນາະ. ຖ້າສົມມຸດວ່າເຮົາຂີ່ແທັກຊີ ຫຼືວ່ານັ່ງລົດເມ ລົດໄຟຟ້າ ເພິ່ນກໍຊິບອກວ່າ ເພິ່ນກໍຊິຖາມວ່າໄປໃສໄປໃສເນາະ ເຮົາກໍຊິວ່າໄປຫັ້ນໄປນີ້ ເຮົາກໍບອກເພິ່ນຕາມທີ່ເຮົາຕ້ອງການຊິໄປເນາະ ວ່າລົດມັນຜ່ານບໍ່ ສາຍໃດມັນຜ່ານບໍ່. ແຕ່ນີ້ ໂອ້ຍ ຊາດນີ້ຊາດໜ້າ ຄືຊິບໍ່ໄດ້ເຫັນແລ້ວ ຢູ່ບ້ານເຮົາແບບນີ້ເນາະພີ່ນ້ອງເນາະ ຄືຊິບໍ່ເຫັນແລ້ວແຫຼະ ຢູ່ບ້ານເຮົາແບບນີ້. ບ່າວສົມໝາຍຊິພາມາເບິ່ງຄັກໆອີກເນາະພີ່ນ້ອງເນາະ ວ່າມັນສວຍມັນງາມຂະໜາດໃດເນາະພີ່ນ້ອງ. ໂອ້ຍ ນີ້ ສວຍແລະງາມທີ່ສຸດເລີຍນີ້ພີ່ນ້ອງເອີຍ ນີ້ ເບິ່ງເອົານີ້ ໂອ້ ນີ້ຄືຖະໜົນປະເທດໄທເດີພີ່ນ້ອງ ຫົກເລນສວນກັນໄປມາເນາະ. ມີຫຼາຍໆສາຍເລີຍພີ່ນ້ອງ ປະກົບມາເຂົ້າກັນເນາະພີ່ນ້ອງ ແຍກໄປຫັ້ນແຍກໄປນີ້ເນາະ ກໍຄືຫຼາຍເສັ້ນຫຼາຍສາຍເນາະ ເພິ່ນວ່າ ເບິ່ງພຸ້ນ ບໍ່ຈັກວ່າໄປທາງນັ້ນໄປທາງນີ້ເນາະພີ່ນ້ອງ ແບ່ງແຍກກັນໄປເນາະ. ນີ້ພີ່ນ້ອງເບິ່ງເອົາເດີ ວ່າບ່າວສົມໝາຍອວຍບໍ່ ຍ້ອງປະເທດໄທເກີນໄປບໍ່? ຄືບ່າວສົມໝາຍເວົ້າຕາມຄວາມຈິງເນາະພີ່ນ້ອງ ສິ່ງທີ່ເຮົາເຫັນ ເຮົາສຳຜັດ ເຮົາກໍຕ້ອງເວົ້າໄດ້ເນາະ. ແຕ່ນີ້ຄົນທີ່ວ່າ ຝາກໄປເຖິງແບບວ່າຄົນທີ່ຍັງໂລກຍັງສວຍຢູ່ເນາະ ແບບວ່າຄົນທີ່ໂລກສວຍວ່າເຮົານີ້ອວຍປະເທດໄທບໍ່? ບ່າວສົມໝາຍບໍ່ໄດ້ອວຍເດ້ ບ່າວສົມໝາຍເຮັດຄວາມຈິງເນາະພີ່ນ້ອງເນາະ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະພີ່ນ້ອງ ເພາະວ່າເຮົາເຫັນໄດ້ ເຮົາກໍເວົ້າໄດ້ເນາະ. ເບິ່ງເອົາຕິ ຖະໜົນບ້ານເພິ່ນ ປະເທດເພິ່ນ ຢູ່ຂ້າງບົນບ່າວສົມໝາຍນີ້ກໍຈະເປັນທາງດ່ວນເດ້ພີ່ນ້ອງ. ທາງບ້ານເພິ່ນຫຼາຍຊັ້ນຫຼາຍຫຼືບເດ້ ບໍ່ແມ່ນວ່າມີຊັ້ນດຽວ ມີແຍກໄປຫັ້ນແຍກໄປນີ້ພ້ອມເດ້. ລົງມາຈາກທາງດ່ວນ ມາຂຶ້ນທາງດ່ວນຢູ່ນີ້ອີກເນາະ ກໍມີຫຼາຍໆແຍກ ຫຼາຍໆເສັ້ນ ຫຼາຍໆສາຍ ເພິ່ນມາປະກົບເຂົ້າກັນເນາະພີ່ນ້ອງ. ເບິ່ງເອົາເດີພີ່ນ້ອງເອີຍ ວ່ານີ້ຄືປະເທດກຳລັງພັດທະນາເດ້ພີ່ນ້ອງ ແລະບໍ່ແມ່ນວ່າປະເທດທີ່ພົ້ນທຸກແລ້ວເດ້ນີ້ ເພິ່ນກຳລັງພັດທະນາພີ່ນ້ອງເອີຍນີ້ ເບິ່ງເອົານີ້ ຖະໜົນຫຼາຍເສັ້ນຫຼາຍສາຍເນາະ ໃຫ້ເບິ່ງໃຫ້ຊົມ. ຜູ້ໃດມັກຄລິບນີ້ກໍກົດໄລກົດແຊໃຫ້ບ່າວສົມໝາຍເດີຄັບ ເປັນກຳລັງໃຈໃຫ້ບ່າວສົມໝາຍແດ່ເດີຄັບ. ຊ່ວງນີ້ບ່າວສົມໝາຍກໍຊິແມ່ນແບບວ່າລຸຍດ່ຽວເນາະພີ່ນ້ອງເນາະ ກໍຄືໝູ່ບ່າວສົມໝາຍກໍກັບບ້ານໄປແລ້ວເນາະ ຫຼືວ່າບ່າວໄຊພາເລາະເນາະພີ່ນ້ອງເນາະ ຫຼືວ່າເພິ່ນກໍໄດ້ກັບບ້ານໄປ ເພິ່ນໄປເຮັດໄຮ່ເຮັດນາເນາະ ເຖິງຍາມລະດູເຮັດໄຮ່ເຮັດນາກໍຕ້ອງກັບໄປເຮັດໄຮ່ເຮັດນາພີ່ນ້ອງ. ຊ່ວງນີ້ກໍບ່າວສົມໝາຍກໍລຸຍດ່ຽວຢ່າງດຽວເນາະ ໄປໃສກໍໄປຜູ້ດຽວເນາະ ແຕ່ກີ້ຊິມີເພິ່ນໄປໃສໄປນຳກັນເນາະພີ່ນ້ອງເນາະ ໄປສອງຄົນກັບເພິ່ນນັ້ນແຫຼະ. ໃຫ້ເບິ່ງໃຫ້ຊົມເອົາວ່າເຂົາພັດທະນາໄປທາງໃດແລ້ວ. ນີ້ກໍຄືຈຸດນີ້ກໍຄືຢູ່ທີ່ຫ້າແຍກລາດພ້າວເນາະພີ່ນ້ອງເນາະ ຫ້າແຍກລາດພ້າວເດີພີ່ນ້ອງເອີຍ. ນີ້ເບິ່ງເອົາ ຜູ້ໃດມັກຄລິບນີ້ກໍກົດໄລກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ. ຄລິບນີ້ບ່າວສົມໝາຍກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ ເພາະວ່າຄລິບກໍຊິຍາວເກີນ ກໍຢ້ານພີ່ນ້ອງເບິ່ງເບື່ອແບບນີ້ເນາະ. ຢ່າເພິ່ງເບື່ອບ່າວສົມໝາຍເດີພີ່ນ້ອງເອີຍ. ຂອບມຸກຂອບຄຸນພີ່ນ້ອງ ບໍ່ວ່າທັງຝັ່ງໄທຝັ່ງລາວ ຫຼືວ່າຢູ່ໃສກໍແລ້ວແຕ່ເນາະ ຢູ່ຕ່າງຈັງຫວັດບໍ ຢູ່ນອກພື້ນທີ່ ຢູ່ແຖວຕ່າງຈັງຫວັດເນາະ ຢູ່ໃສກໍແລ້ວແຕ່ເນາະພີ່ນ້ອງ. ບ່າວສົມໝາຍກໍຂອບມຸກຂອບຄຸນພີ່ໆທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວສົມໝາຍ. ຄັນບໍ່ມີພີ່ໆ ບ່າວສົມໝາຍກໍບໍ່ມີມື້ນີ້ເນາະພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເດີຄັບ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.